ມາສອນວິທີການສະໝັກເນາະ, ວິທີການຝາກຖອນ BX Trade ເນາະ. ແຕ່ໃນກໍລະນີທີ່ມັນປ່ຽນຊື່ເປັນ XR Trade ແລ້ວເນາະ, ຂ້ອຍຕ້ອງໄດ້ອັບເດດຄລິບໃໝ່ໆລົງໄປ ແລ້ວກະປ່ຽນຊື່ເນາະ. ສຳລັບໂຕນີ້ກະຖ້າເບິ່ງເນາະ, ໂຕເອງກໍບໍ່ຄ່ອຍມີເວລາວ່າງແດ່ເນາະ. ຖ້າວ່າຊ່ວງໃດທີ່ມີເວລາວ່າງກະຊິມາຈັດເຕັມເນາະ ໃນການອັບເດດຄລິບໃໝ່ໆເນາະ, ວ່າຈະເປັນຄລິບວິທີການສະໝັກ, ວິທີການຝາກຖອນພາຍນອກພາຍໃນ ອີ່ຫຍັງຕ່າງໆເນາະ, ວິທີການເປີດລະຫັດ 2FA ເປີດລະຫັດຜ່ານທຸລະກຳ ແລະ ເວລາທີ່ເຮົາລືມເດ້ເນາະ, ເຮົາຊິໄປປິດຈັ່ງໃດ, ເຮົາຊິເປີດໃໝ່ຈັ່ງໃດເນາະ, ແລ້ວກະຄວາມຮູ້ພື້ນຖານເນາະ ກ່ຽວກັບ XR Trade ນີ້ເປັນແບບໃດເນາະ. ໂອເຄ ກະລໍຖ້າຕິດຕາມທຸກຄົນເນາະ. ມາທຸກຄົນເນາະ, ສຳລັບຮອບນີ້ຂ້ອຍເອົາຕົ້ນທຶນມາ 500 ຫຼຽນເດີ, ຕັ້ງເປົ້າໝາຍ 10 ຫາ 20% ຂອງຕົ້ນທຶນໃນໜຶ່ງຮອບຄືເກົ່າເນາະ. ຂ້ອຍຈະເທຣດຄ່ອຍໆເກັບເອົາຮອບລະໜ້ອຍເນາະ, 10 ຫາ 20% ເທົ່ານັ້ນ. ເອົາມື້ລະ 10% ຂອງພອດກະດີໃຈແລ້ວເນາະ. ແຕ່ວ່າຕອນນີ້ກຣາຟບິດຄອຍຄ່ອນຂ້າງທີ່ຈະນິ່ງເດີທຸກຄົນເດີເນາະ. ດຽວເຮົາມາເບິ່ງກຣາຟຊຸຍເນາະ, ກຣາຟນ້ຳມັນ. ກະໂອເຄຢູ່ເນາະ, ກຣາຟຊຸຍນີ້ກະໂອເຄຢູ່ເນາະ. ດຽວເບິ່ງໂຊໂລນາເນາະ, ເບິ່ງທາງໂຊໂລນາ. ໂອເຄ ມາທຸກຄົນເນາະ, ດຽວຮອບນີ້ຈະເທຣດກຣາຟຂອງໂຊໂລນາເດີເນາະ, ດຽວລອງເບິ່ງນຳກັນວ່າຊິເປັນຈັ່ງໃດ. ໂອເຄທຸກຄົນເນາະ, ກ່ອນອື່ນຂ້ອຍກະຕ້ອງເນັ້ນຢ້ຳກ່ອນເນາະ, ສຳລັບທຸກຄົນທີ່ເຂົ້າມາຮ່ວມມີດຕິງເທຣດຂອງຂ້ອຍເນາະ, ເຂົ້າມາເບິ່ງຂ້ອຍເທຣດເປັນກໍລະນີສຶກສາເດີທຸກຄົນເດີເນາະ. ມາເບິ່ງວ່າຂ້ອຍໃຊ້ເທັກນິກໃດເທຣດໄດ້ຜົນບໍ່ ຫຼືວ່າບໍ່ໄດ້ຜົນເນາະ, ໃຫ້ທຸກຄົນເບິ່ງເປັນກໍລະນີສຶກສາເນາະ. ໃຜທີ່ມີງົບມີຕົ້ນທຶນຢາກເທຣດຕາມ ຕາມໄດ້ສວນໄດ້ເນາະ, ແຕ່ວ່າຕ້ອງວິເຄາະໄປນຳກັນ, ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເດີທຸກຄົນເດີ. ຂ້ອຍມາເປີດມີດຕິງເທຣດສົດໆໃຫ້ທຸກຄົນເບິ່ງເນາະ, ແຕ່ໃນກໍລະນີທີ່ທຸກຄົນຢາກເທຣດຕາມ ຕາມໄດ້ເນາະ, ຕາມໄດ້ສວນໄດ້ເລີຍເນາະ, ແຕ່ວ່າກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້, ບໍລິຫານທຶນໃຫ້ເປັນ, ຕັ້ງເປົ້າໝາຍທີ່ມັນຊັດເຈນເນາະ. ສຳລັບຂ້ອຍພາດເນາະ, ຂ້ອຍຈະພາດຫ້າອໍເດີແລ້ວພັກ, ຖ້າໄດ້ກຳໄລເນາະ ປະມານ 10% ຊະເນາະ, 10% ຫຼືວ່າ 20% ເນາະ, ຖ້າເປັນໄປໄດ້ ກະຊິພັກຄືກັນເນາະ. ອັນນີ້ຄືເປົ້າໝາຍທີ່ຊັດເຈນ. ມາ ອໍເດີຕໍ່ໄປຈະເປັນອໍເດີແລກເດີເນາະ, ຕົ້ນທຶນ 500 ຫຼຽນນີ້ ຂ້ອຍຈະໄປອໍເດີລະ 12 ຫຼຽນຊະເນາະ, ອໍເດີແລກນີ້ຈະໄປ 12 ຫຼຽນ. ມາ ພໍກະເທີນເນາະ, ໄປ 15 ຫຼຽນເລີຍ, ມາ 15 ຫຼຽນເລີຍ, ກໍຄ່ອຍປັ້ນຂຶ້ນໄປເນາະ, 15 30 60 120 ແລ້ວກະ 240 ເນາະ, ໄດ້ຢູ່ ໄດ້ຢູ່ປະມານຫ້າອໍເດີເນາະ. ມາ ຖ້າວ່າບໍ່ພາດຫ້າໄມ້ຕິດ ຈັ່ງໃດກໍຕ້ອງມີກຳໄລ. ຕາມທີ່ເບິ່ງເນາະ, ສັງເກດເບິ່ງຊ່ວງນີ້ເດີທຸກຄົນເດີເນາະ, ມັນກໍຄ່ອນຂ້າງທີ່ຈະເປັນໄຊເວເດີ. ມາ ດຽວລອງເບິ່ງຕາມເນັດວໍລຸ່ມເບິ່ງຈັກບາດເນາະ, ຕາມອິນດິເຄເຕີເນັດວໍລຸ່ມລອງເບິ່ງຈັກບາດ. ອໍເດີນີ້ທຸກຄົນເນາະ, ໂອເຄ ເນັດວໍລຸ່ມຊີ້ຂຶ້ນເນາະ, ຂາຍເລີຍ. ມາ ຈັດຂາຍລົງມາເລີຍເນາະ. ມາເບິ່ງນຳກັນ. ໂອ້ ເປັນແທ່ງທຽນໂດຈິຈັ່ງຊີ້ເນາະ. ມາເບິ່ງນຳກັນເດີ. ຖ້າເປັນໄປໄດ້ນີ້ມັນຕ້ອງຊັດເຈນເນາະ, ມັນຕ້ອງຊັດເຈນ. ອໍເດີແລກຈັດຂາຍລົງມາທຸກຄົນເນາະ. ອໍເດີນີ້ເປັນແທ່ງທຽນແດງ, ອໍເດີນີ້ເປັນຂຽວ, ອໍເດີນີ້ເປັນແດງ. ເສັ້ນໂຕນີ້ຍັງບໍ່ຕັດລົງມາເທື່ອເນາະ. ຈັ່ງໃດ ອໍເດີແລກແຮງໝານບໍ່? ໂອ້ຍ ບໍ່ຄ່ອຍງາມເວີຍ. ກາບມື້ວັນອາທິດນີ້ເນາະທຸກຄົນເນາະ. ຈັ່ງໃດ ອໍເດີນີ້ຄືນິ່ງກິບແທ້ລູກ. ປຶບປັບ ນັ້ນ ວ່າແລ້ວ ປຶບປັບ ທຸກຄົນເນາະ ລົງມາອີ່ຫຼີ. ໂອ້ໂຫ ມັນຢາກເກີນນະ. ປະ ເອົາດີໆ ທຸກຄົນ ເອົາດີໆ. ຫ້ວຍ 1 ວິສຸດທ້າຍເນາະ ເມື່ອກີ້ນີ້ເນາະ ລົງມາໄດ້ເສີຍ. ມາ ມັນຕ້ອງຈັ່ງຊີ້ແໝ່ເນາະ. ມາ ເອົາເງິນໄປຕໍ່ທຸກຄົນເນາະ ຈົນກວ່າເຮົາຈະໄດ້ຕາມເປົ້າ. ມາ ມາລຸ້ນເບິ່ງອໍເດີນີ້ ຖ້າວ່າບໍ່ມີຫຍັງປ່ຽນແປງ ຂາຍເລີຍ. ໂອເຄ ຈັດຂາຍທຸກຄົນເນາະ, ຕາມໄດ້ສວນໄດ້ເດີທຸກຄົນເດີ. ວິເຄາະໄປນຳກັນເນາະ, ຊ່ວງນີ້ຕື່ນເຕັ້ນແດ່. ຄ່ອນຂ້າງທີ່ຈະສະວິງເນາະ, ມີການປ່ຽນແປງໃນຊ່ວງສ່ຽວວິນາທີສຸດທ້າຍເນາະ. ກະແນ່ນອນທຸກຄົນເນາະ, Money Management ເນາະ ຫຼືວ່າການບໍລິຫານຈັດການເງິນຂອງເຮົາເນາະ ເປັນສິ່ງສຳຄັນເດີເນາະ. ເພາະວ່າຫຍັງ? ເຮົາເທຣດຢູ່ໃນ Binary Option ເນາະ, Time Frame ໄລຍະສັ້ນເນາະ, 30 ວິນາທີນີ້ ການທີ່ເຮົາບໍລິຫານເງິນເປັນນີ້ ມີໂອກາດເນາະ, ມີໂອກາດສ້າງກຳໄລເນາະ. ມາ ລົງມາຕິລູກ ອໍເດີນີ້ຈັ່ງໃດ ຈັ່ງໃດ ປຶບ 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 ເມື່ອຍແຕ່ປຶບ ບໍ່ລົງມາທຸກຄົນເນາະ. ໂອ້ ໂອ້ຍ ນິ່ງກິບເລີຍ ອໍເດີນີ້ ປາດໂທ້ ໂທ້ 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 ນິ່ງກິບເລີຍ ບໍ່ລົງມາຊ້ຳເນາະ. ຕາມເນັດວໍລຸ່ມເດີທຸກຄົນເດີ. ໂອ້ຍ ອ້າວ ຂຶ້ນໄປຄ້າງຢູ່ນີ້ເນາະ ເມື່ອກີ້ນີ້ເນາະ. ມາ ປັບເງິນ. ເປັນ 30 ຫຼຽນເນາະ. ອໍເດີນີ້ເບິ່ງກ່ອນຕອນທ້າຍ. ໂອເຄທຸກຄົນເນາະ ຖ້າແທ່ງທຽນນີ້ເນາະ ເປັນລັກສະນະແບບນີ້ ຂ້ອຍຈະຂາຍກ່ອນບາດໜຶ່ງນະ. ຖ້າມັນເປັນແທ່ງທຽນ ເອົາແລ້ວ ລົງມາແດງຕອນທ້າຍເນາະ ລົງມາແດງຕອນທ້າຍ. ຖ້າວ່າມັນເປັນໂດຈິຂຶ້ນໄປເທິງເມື່ອກີ້ນີ້ນີ້ ຂ້ອຍໝັ້ນໃຈເລີຍເນາະ. ໝັ້ນໃຈວ່າມັນຊິລົງມາໄດ້ເດີເນາະ. ຕາມຂາຍເລີຍຈຸດນີ້ເນາະ ມາ ຊິຕາມຂາຍເລີຍເດີທຸກຄົນເດີເນາະ ຕາມຂາຍເລີຍ. ດຽວເຮົາມາເບິ່ງນຳກັນເດີ. ອິນດິເຄເຕີຕົວນີ້ເລີ່ມຕັດແລ້ວເນາະ ແຕ່ວ່າຍັງບໍ່ຊັດເຈນເນາະ. ນີ້ລົງມາໄດ້ ນີ້ທຸກຄົນເນາະ ຈຸດນີ້ເລີຍ ຈຸດນີ້ເລີຍ. ເຢ ວິນ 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 ຈັດໄປທຸກຄົນເນາະ. ມາ ປັບເງິນໄປຕໍ່ເນາະ ປັບເງິນໄປຕໍ່. ດຽວມາເບິ່ງນຳກັນເດີ. ໂອເຄທຸກຄົນເນາະ ຖ້າມາເບິ່ງໃນຊ່ວງທ້າຍໆເນາະ ວ່າແທ່ງທຽນນີ້ມັນຈະເປັນລັກສະນະແບບໃດ. ຖ້າມັນຂຶ້ນມາປິດເຕັມແບບນີ້ນີ້ ເຮົາກຽມຂາຍເນາະ ເພາະວ່າເນັດວອລຸ່ມກະຊິຂຶ້ນເນາະ. ໂອເຄ ມາ ຂາຍເດີ ຖ້າບໍ່ມີຫຍັງປ່ຽນແປງ ຈັດໄປ. ອໍເດີນີ້ ຈົ່ງໄຊໄວ້ເລັກນ້ອຍທຸກຄົນເນາະ ມີການຈົ່ງໄຊໄວ້ເລັກນ້ອຍເນາະ. ມາເບິ່ງນຳກັນເນາະ ວ່າມັນຈະລົງມາໄດ້ບໍ່. ສັງເກດເບິ່ງແນວໂນ້ມເນາະ ເຫັນບໍ່ ໂຕນີ້ນີ້ ມີໂອກາດທີ່ຈະກັບໂຕລົງມາໄດ້ເນາະ. ດຽວເອົາ MACD ລົງມາເນາະ. ໂອ້ MACD ກະຄ່ອນຂ້າງທີ່ຈະໄຊເວເນາະ. ສ່ວນ ມາ ດຽວເຮົາມາລຸ້ນມັນນຳກັນເນາະ ວ່າມັນຊິສະຫຼັບລົງມາແດງໄດ້ບໍ່. ຕອນນີ້ນີ້ກຳລັງເປັນຄູ່ເນາະ ລົງໄດ້ ແດງໄດ້ ອໍເດີນີ້ ປຶບ ສະເໝີທຸກຄົນເນາະ. ໂອ້ ກາບໂຊໂລນາສະເໝີທຸກຄົນເນາະ. ມາ ກະເບິ່ງຕາມຊ່ວງນີ້ທຸກຄົນເນາະ ມັນກະສະເໝີຢູ່ ແຕ່ວ່າຊ່ວງຫຼັງໆມັນກະງາມເນາະ. ສຳລັບກາບເດີທຸກຄົນເດີເນາະ ມັນຈະງາມກ່ອນຊ່ວງໆໜຶ່ງເນາະ ແລະ ຜ່ານໄປປະມານ 30 ນາທີ ມັນກະເລີ່ມບໍ່ງາມເນາະ. ຫຼັງຈາກມັນຜ່ານຊ່ວງນີ້ໄປ ມັນກະອາດຈະງາມໃນຊ່ວງຕໍ່ມາເດີ. ໂອເຄ ບໍ່ເປັນຫຍັງ ອໍເດີນີ້ທຸກຄົນ ຂ້ອຍຈະຂາຍອີກກ່ອນເດີ ຂາຍອີກກ່ອນ ຂາຍອີກກ່ອນເດີ. ດຽວມາເບິ່ງນຳກັນເນາະ ວ່າມັນຈະລົງມາຕໍ່ໄດ້ບໍ່ເນາະ ຫຼືວ່າຈະໄຊເວຂຶ້ນໄປ. ເພາະວ່າແທ່ງທຽນແດງໂຕນີ້ເນາະ ມັນຕິດກັບເສັ້ນສີສົ້ມໂຕນີ້ເດີເນາະ. ອ້າວ ໂອ້ ທະລຸຂຶ້ນໄປເສີດ ປາດໂທ້ ທຸກຄົນເນາະ. ໂອ້ຍ ສວນເນັດວອລຸ່ມໄປໄດ້ເນາະ ສຳລັບອໍເດີນີ້. ໂອ້ ຄິດວ່າມັນຊິລົງມາຫາຈຸດເກົ່າມັນເນາະ ແຕ່ລົງມາບໍ່ຮອດຊ້ຳທຸກຄົນເນາະ ລົງມາບໍ່ຮອດຊ້ຳ. ໂອ້ ໂອ້ ຂຶ້ນສູງແທ້. ໂອເຄ ບໍ່ເປັນຫຍັງເນາະ ສະແດງວ່າໄຊເວໄປທຸກຄົນເນາະ. ໂອ້ ເນັດວອລຸ່ມຂ້ອຍກະຕາມແດ່ບໍ່ຕາມແດ່ເນາະ ແຕ່ວ່າອໍເດີນີ້ມັນກະໄດ້ຜົນເດີທຸກຄົນເດີເນາະ ມັນກະໄດ້ຜົນຢູ່. ມາ ຖ້າແທ່ງທຽນນີ້ຂຶ້ນໄປສູງເດີທຸກຄົນເດີເນາະ ໂອ້ ຂຶ້ນໄປສູງນີ້ມີໂອກາດລົງມາໄດ້ໃດ໋. ເອົ້າ ເນາະ ມາປັບເງິນອໍເດີນີ້. ໂອເຄ ຖ້າວ່າບໍ່ມີຫຍັງປ່ຽນແປງ ບໍ່ມີຫຍັງຜິດພາດ ຂາຍເດີ ຂາຍເດີ. ແທ່ງນີ້ຢ່າຟ້າວລົງມາລູກ. ໂອ້ ຈົ່ງໄຊໄວ້ຍາວເດີທຸກຄົນເດີ ຈົ່ງໄຊໄວ້ຄ່ອນຂ້າງທີ່ຈະຍາວເນາະ. ແຕ່ວ່າມາເນາະ ມີໂອກາດສະຫຼັບລົງມາໄດ້ລະ ຂຶ້ນໄປສູງໂພດ. ມາລຸ້ນນຳກັນທຸກຄົນ. ແຕ່ວ່າ MACD ເດີທຸກຄົນເດີເນາະ ວອລຸ່ມນີ້ເລີ່ມຂຽວແລ້ວເດີເນາະ ເລີ່ມກັບໂຕຂຶ້ນໄປແລ້ວເນາະ. ແຕ່ວ່າເຮົາຕາມເນັດວອລຸ່ມໄປ ແທ່ງນີ້ສະຫຼັບລົງມາໄດ້ລູກ ລົງມາໄດ້ນະ ແທ່ງນີ້ ມີໂອກາດທຸກຄົນເນາະ ຕອນທ້າຍ ຕອນນີ້ຍັງສະເໝີຢູ່. ໂອເຄ ສວຍ. ຊ່ວງນີ້ມັນຈະເລີ່ມເປັນໄຊເວກ່ອນທຸກຄົນເນາະ ອາດຈະອອກຂຽວແດ່ແດງແດ່ເນາະ ສະຫຼັບປະປົນກັນໄປ. ແຕ່ວ່າຢາກຈັບຈຸດຍາກໜ້ອຍໜຶ່ງເດີທຸກຄົນເດີເນາະ ຈັບຈຸດຍາກໜ້ອຍໜຶ່ງ. ໂອເຄ ບໍ່ເປັນຫຍັງເນາະ ການເດີນເງິນເນາະ ການບໍລິຫານຕົ້ນທຶນຂອງເຮົາກະເປັນສິ່ງສຳຄັນເດີທຸກຄົນເດີ. ມາຕາມແຜນຕາມເປົ້າໝາຍເດີເນາະ ຕາມແຜນຕາມເປົ້າເດີ. ຖ້າວ່າເວລາຍັງຫຼາຍ ເຮົາກໍຊິໄປຕໍ່ເນາະ. ໂອເຄ ອໍເດີນີ້ທຸກຄົນເນາະ ຂາຍເດີ. ຖ້າມັນເປັນຈັ່ງຊີ້ນີ້ຂາຍເດີ. ອ້າວ ຢ່າຟ້າວລົງມາແດງແມ່ລູກ. ທຸກຄົນເນາະ ມາລຸ້ນໄປນຳກັນເນາະ ເພາະສັງເກດເຫັນເນາະວ່າ ເນັດວອລຸ່ມກໍງໍຂຶ້ນໜ້ອຍໜຶ່ງເນາະ ແລ້ວກໍແທ່ງທຽນນີ້ເນາະ ມັນມີໂອກາດສະຫຼັບລົງມາໄດ້ ແຕ່ວ່າມັນກໍລົງມາແດງໜ້ອຍໜຶ່ງເດີ ມື້ກີ້ນີ້ເດີ. ມາລຸ້ນເບິ່ງນຳກັນວ່າມັນຊິລົງມາຕໍ່ໄດ້ບໍ່. ລົງມາຍາວໆລູກ ລົງມາຍາວໆ. ໂຕນີ້ລົງມາສາມແທ່ງທຽນແດງເລີຍເນາະ ໂຕນີ້ລົງມາສາມແທ່ງທຽນແດງ ລົງມາໄດ້ ປິດແດງໄດ້. ອໍເດີນີ້ສະເໝີຢູ່ຕອນນີ້ ປຶບ ໂອເຄ ນິ່ງໄວ້. ໂອ້ຍ ທຸກຄົນເນາະ ສະເໝີອີກແລ້ວເນາະ ສຳລັບແທ່ງນີ້ເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ຢ່າງໜ້ອຍເຮົາກະມີກຳໄລຢູ່ ເຮົາກະຄ່ອຍໆເດີນໄປເນາະ ຄ່ອຍໆເຊບໆໄປເນາະທຸກຄົນເນາະ ຄ່ອຍບໍລິຫານຕົ້ນທຶນໄປ ໃຈເຢັນໆ. ຖ້າຢາກເທຣດໃຫ້ມີກຳໄລຕ້ອງໃຈເຢັນໆ ທຸກຄົນເນາະ. ມາ ໄປກັນຕໍ່. ໂອ້ ນິ່ງເລີຍ. ໂອເຄ ທຸກຄົນເນາະ ອໍເດີນີ້ເດີ ມາ ຂາຍເດີ. ອ້າວ ລົງມາແດງອີກບາດນີ້ເນາະ. ອຸ້ຍ ປໍ ລົງມາຍາວແທ້ທຸກຄົນ. ໂອ້ ແທ່ງນີ້ ຄັນວ່າມັນຊິລົງມາຍາວຂະໜາດນີ້ກະ ລົງມາໄວກວ່ານີ້ກະດີເນາະ. ລົງມາຕໍ່ໄດ້ ລົງມາຕໍ່ໄດ້ ມັນຕ້ອງລົງມາຍາວໆ ລົງມາຍາວໆ. ມາລຸ້ນມານຳກັນທຸກຄົນເນາະ. ສຳລັບແທ່ງນີ້ມັນມີການປ່ຽນແປງຊ່ວງທ້າຍແດ່ເນາະ ຫຼືວ່າແຮງຂາຍນີ້ເທລົງມາແບບເຕັມຮ້ອຍເລີຍນະ. ແດງໄດ້ ອໍເດີນີ້ ເຊື່ອໝັ້ນ ຈັ່ງໃດກໍຕ້ອງລົງມາແດງໄດ້. ປຶບ ເອົາແຫຼະທຸກຄົນເນາະ. ຖ້າວ່າເທຣດລະສະເໝີແບບນີ້ນີ້ ຫ້ວຍ ເອົາໄປເອົາມາລະຄືເກົ່າເດ້ເນາະ ບໍ່ໄປບໍ່ມາ ເທຣດບໍ່ມີກຳໄລຈັ່ງໃດນີ້ເນາະ. ມາ ສະເໝີສອງໄມ້ ບາ ຖ້າສະເໝີຮອດສາມໄມ້ຕິດນີ້ ເຮົາປ່ຽນກາບເລີຍເດີທຸກຄົນເດີ. ຖ້າສະເໝີຮອດສາມໄມ້ນີ້ ປ່ຽນກາບເລີຍ ເຮົາບໍ່ເທຣດລະ ໂຊລານານີ້. ມາ ປັບເງິນ ອໍເດີນີ້ ຖ້າວ່າບໍ່ມີຫຍັງປ່ຽນແປງ ໂອເຄ ຊື້ເດີບາດນີ້. ເນັດວອລຸ່ມຊີ້ລົງ ລົງມາຍາວຈັ່ງຊີ້ ມີໂອກາດສະຫຼັບຂຶ້ນໄປຂຽວໄດ້. ສວຍງາມ ອໍເດີນີ້ສວຍງາມ ສວຍງາມ ສວຍງາມ. ມາ ກໍຈັ່ງຊັ້ນລະບໍ່ ເຫັນວ່າກໍໄດ້. ອັນນີ້ຈະມີແຕ່ສະເໝີ ສະເໝີເນາະ. ໂອ້ຍ ງາມໆ ທຸກຄົນເນາະ ອໍເດີນີ້ນະ. ຊ່ວງນີ້ມັນເປັນຊ່ວງໄຊເວເດີທຸກຄົນເດີເນາະ. ເຮົາສັງເກດເບິ່ງອິນດິເຄເຕີໂຕນີ້ເນາະ ຖ້າວ່າມັນຕັດກັນ ມັນຂະໜາດ ເຮີ້ຍ ເຮີ້ຍ ນິ່ງໄວ້ກ່ອນລູກ ຂຽວ ໂອເຄ. ຖ້າວ່າອິນດິເຄເຕີໂຕນີ້ມັນຕັດ ມັນຂະໜານກັນທຸກຄົນເນາະ ມັນຕັດ ມັນຂະໜານກັນໄປຈັ່ງຊີ້ນີ້ ມັນຈະເປັນໄຊເວເນາະ. ກຳໄລມາ 55.5 ປະໂທ້ ມີແຕ່ເລກຫ້າທຸກຄົນເນາະ ເລກງາມເລີຍ 555.5 ເນາະ. ດຽວເບິ່ງເວລາຜ່ານມາ ໄປອີກທຸກຄົນເນາະ ໄປອີກເດີ ໄປອີກເນາະ ເວລາຍັງຫຼາຍເນາະ ນະ. ໄປກັນຕໍ່ ໄປກັນຕໍ່. ຕອນນີ້ກຳໄລມາ 10 ປາຍເປີເຊັນແລ້ວເນາະ. ໂອເຄ ອໍເດີນີ້ ໂອ້ ບໍ່ທັນເດີທຸກຄົນເດີເນາະ ລືມເບິ່ງ ລືມເບິ່ງ. ອໍເດີຕໍ່ໄປກ່ອນຊະ ດຽວລໍຖ້າແປັບໜຶ່ງເນາະທຸກຄົນເນາະ. ຊ່ວງນີ້ກະເປັນຊ່ວງໄຊເວເນາະ ເປັນຊ່ວງໄຊເວເນາະ ເຮົາຕ້ອງຈັບຈຸດໃຫ້ມັນດີໆເນາະ. ສິ່ງສຳຄັນແລ້ວ ເຮົາສັງເກດເບິ່ງແນວໂນ້ມມັນກວ້າງໆເດີທຸກຄົນເດີເນາະ. ຂ້ອຍນີ້ມັກຊູມເບິ່ງເນາະ ເຫັນບໍ່ ຊູມເບິ່ງເນາະ. ຖ້າເບິ່ງແລ້ວມັນແບບລະນາບໄປແບບນີ້ນີ້ ສະແດງວ່າ ໂອ້ ຊ່ວງນີ້ມັນມີໂອກາດທີ່ຈະໄຊເວເນາະ. ເພາະວ່າຊ່ວງຫຼັງໆມັນກະເປັນເທຣນມາແລ້ວໄລຍະໜຶ່ງ ແຕ່ວ່າມັນກະບໍ່ໄດ້ເປັນເທຣນແບບໃຫຍ່ປານໃດເນາະ. ຖ້າງານນີ້ ຊ່ວງນີ້ມີໂອກາດໄຊເວເນາະ ຫຼືວ່າມັກອອກສວນສີແທ່ງທຽນ ຫຼືວ່າເຮົາເບິ່ງຕາມເນັດວອລຸ່ມກະໄດ້ຜົນເດີເນາະ. ເຫັນບໍ່? ມັນຈະເປັນແທ່ງທຽນສະຫຼັບມາຢູ່ເນາະທຸກຄົນເນາະ ແທ່ງທຽນສະຫຼັບມາຢູ່ເນາະ. ເຫັນບໍ່? ໂຕນີ້ຂຽວແລ້ວກະແດງ ຂຽວແລ້ວກະແດງ ອໍເດີນີ້ຂຽວແດງ ຂຽວແດງ. ມາ ປັບເງິນ ອໍເດີນີ້ມັນເປັນຂຽວ ຂາຍເດີທຸກຄົນເດີ ຂາຍ ຈັດເຊລລົງມາ ອໍເດີນີ້ເຊລເດີ ເຊລ. ມາ ດຽວມາລຸ້ນມານຳກັນ ຊິລົງມາໄດ້ບໍ່ ຫຼືວ່າຈັ່ງໃດ? ໂອ້ ງາມໆເລີຍທຸກຄົນເນາະ. ມາ ອໍເດີນີ້ ເຮົາຊິຕີລັງກາວິນໄດ້ບໍ່? ໂອ້ ທຸກຄົນເນາະ ສ່ວນຫຼາຍມັນຈະອອກສວນສີແທ່ງທຽນນະ. ສຳລັບຄລິບໃນການສອນເນາະທຸກຄົນເນາະ ຂ້ອຍເຮັດຄລິບສອນລົງໄປເທັກນິກເທຣດເນາະ ທີ່ງ່າຍທີ່ສຸດເນາະ ໃນ BX Trade ເນາະ. ດຽວນີ້ກໍຕ້ອງເອົາເປັນເທັກນິກທີ່ງ່າຍທີ່ສຸດໃນ XR Trade ເນາະ ກໍຄືການເທຣດສວນສີແທ່ງທຽນນີ້ແຫຼະເນາະ ສວນສີເລີຍເນາະ. ແທ່ງທຽນມັນເປັນສີຂຽວ ເຮົາກົດຂາຍ, ແທ່ງທຽນມັນເປັນສີແດງ ເຮົາກົດຊື້ເນາະ. ແຕ່ມັນຈະນຳໃຊ້ໄດ້ຜົນໃນຊ່ວງທີ່ມັນເປັນໄຊເວເດີທຸກຄົນເດີເນາະ. ຊ່ວງທີ່ເປັນໄຊເວ ຊ່ວງທີ່ເປັນແທ່ງທຽນສະຫຼັບ ມັນຈະໄດ້ຜົນເນາະ. ສຳລັບເທັກນິກເທຣດທີ່ງ່າຍທີ່ສຸດເນາະ. ໂອເຄ ປັບເງິນ ອໍເດີນີ້ ຊື້ເດີທຸກຄົນເດີ ຊື້ເດີ. ເປັນແທ່ງທຽນແດງຄືເວົ້າເດີ. ມາ ເປັນແທ່ງທຽນແດງຄືເວົ້າເດີ ມາລອງເບິ່ງນຳກັນວ່າມັນຊິໄດ້ບໍ່ເນາະ. ທີ່ຜ່ານມານີ້ບໍ່ລົງມາຮອດສາມແທ່ງທຽນແດງເນາະ ໃນໂຊນນີ້. ມາລຸ້ນເບິ່ງນຳກັນວ່າມັນຊິສະຫຼັບຂຶ້ນໄປງາມໆໃຫ້ເຮົາໄດ້ບໍ່. ຈັ່ງຊັ້ນລະບໍ່ເນາະທຸກຄົນເນາະ. ມາ ໂອເຄ ອ້າວ ທຸກຄົນເນາະ ໂອ້ ອໍເດີນີ້ລົງມາເປັນສາມແທ່ງທຽນແດງຈັ່ງໃດ. ໂອ້ ແຮງຂາຍເທລົງມາຫຼາຍແທ້ລູກ. ອ້າວ ມັນເລີ່ມທີ່ຈະປັບລົງມາແລ້ວທຸກຄົນເນາະ. ໂອ້ຍ ເສຍດາຍ ເສຍດາຍ. ມາ ໄປກັນຕໍ່ທຸກຄົນເນາະ ບໍ່ເປັນຫຍັງເນາະ ເຮົາພາດໄປອໍເດີໜຶ່ງ ເຮົາກະຄູນເງິນຂຶ້ນໄປເນາະ. ຫຼັກໆແຫຼະ Money Management ເນາະທຸກຄົນເນາະ ຫຼືວ່າການບໍລິຫານຈັດການເນາະ ເງິນຂອງເຮົາ ຕົ້ນທຶນຂອງເຮົາ ການດີເນາະ. All in ໃສ່ໄມ້ດຽວນີ້ ຫ້ອຍ ບໍ່ເຮັດເດ້ທຸກຄົນເນາະ. ໂອເຄທຸກຄົນເນາະ ອໍເດີນີ້ຊື້ເດີ ຖ້າມັນເປັນແທ່ງທຽນແດງນີ້ຈະຊື້ເດີທຸກຄົນເດີ. ໂອ້ ເລີ່ມກັບໂຕເປັນເທຣນແລ້ວເນາະທຸກຄົນເນາະ. ກະແນ່ນອນເດີທຸກຄົນເດີເນາະ ໃຫ້ທຸກຄົນຈື່ໄວ້ວ່າ ຖ້າວ່າກຣາຟມັນໄຊເວເນາະ ມັນຈະໄຊເວໄລຍະໜຶ່ງເນາະ ຫຼັງຈາກນັ້ນກຣາຟເປັນເທຣນມັນຈະຕາມມາເນາະ ມັນບໍ່ໄດ້ໝາຍຄວາມວ່າຊິໄຊເວໄປຕະຫຼອດເນາະ. ຄືເຮົາເທຣດເນາະ ເທັກນິກໜຶ່ງທີ່ໃຊ້ໄດ້ຜົນ ເຮົາກໍບໍ່ໄດ້ໝາຍຄວາມວ່າຊິເທຣດໄປຈົນຮອດຊົ່ວໂມງໜຶ່ງ ບໍ່ເອົາເນາະ ໃຫ້ເທຣດໄລຍະໜຶ່ງ ໄດ້ກຳໄລແລ້ວກໍພັກກ່ອນເນາະ ເພາະວ່າກຣາຟມັນປ່ຽນໄປຕະຫຼອດເນາະ. ຈັ່ງໃດ ຂຽວໄດ້ບໍ່? ຂຽວໄດ້ບໍ່? ປຶບ ນີ້ ພໍ້ກະເທີນທຸກຄົນເນາະ ຢ່າງໜ້ອຍກໍພໍ້ຂຶ້ນໄປຂຽວ ໂອ້ ກໍບໍ່ໄດ້ເນາະ. ກຣາຟຫຼັງຈາກທີ່ມັນໄດ້ຜ່ານໂຊນໄຊເວມາແລ້ວເນາະ ໂຊນເປັນເທຣນມັນຈະຕາມມາເດີທຸກຄົນເດີເນາະ. ມັນມີໂອກາດທີ່ຈະກັບໂຕລົງມາເປັນເທຣນໄດ້ເນາະ. ແຕ່ວ່າລົງມາຈັ່ງຊີ້ນີ້ມັກຢູ່. ມາ ປັບເງິນ ອໍເດີນີ້ ຖ້າແທ່ງທຽນນີ້ເປັນແດງ ບໍ່ມີຫຍັງປ່ຽນແປງ ຊື້ເລີຍ ອໍເດີນີ້ຊື້ເລີຍ. ມາ ຕາມຊື້ຂຶ້ນໄປທຸກຄົນເນາະ ຕາມເນັດວອລຸ່ມຂຶ້ນໄປ. ມາເບິ່ງນຳກັນເນາະ ອໍເດີນີ້ ວ່າມັນຊິສະຫຼັບຂຶ້ນໄປໃຫ້ເຮົາງາມໆໄດ້ບໍ່ເນາະ. ເພາະວ່າແທ່ງກ່ອນໜ້ານີ້ກໍເປັນຂຽວສະເໝີເນາະ ເປັນແທ່ງທຽນຂຽວໂດຈິສະເໝີ. ຕອນນີ້ກໍປຶບປັບ ປຶບປັບ ປຶບປັບຢູ່ເນາະ. ຈັ່ງຊັ້ນລະບໍ່ທຸກຄົນເນາະ. ໄປກັນຕໍ່ ໂອເຄ ສວຍງາມ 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 ອໍເດີນີ້ສວຍງາມຫຼາຍ. ໂອເຄ ສວຍ. ເຫັນບໍ່ທຸກຄົນເນາະ ທີ່ບໍລິຫານຈັດການເງິນຂອງເຮົາເດີ. ສຳລັບມືໃໝ່ເດີທຸກຄົນເດີເນາະ ມືໃໝ່ນີ້ກະແນ່ນອນເນາະ ຖ້າວ່າບໍ່ຮູ້ກະຕັ້ງບໍ່ຮູ້ແທ້ໆໄດ໋ ແຕ່ວ່າບໍ່ເປັນຫຍັງເນາະ ເຮົາຮຽນຮູ້ກັນໄດ້ເນາະ ມືໃໝ່ເນາະ. ເຫັນບໍ່ ວິທີການເດີນເງິນທຸກຄົນເນາະ ສຳລັບຂ້ອຍໄດ໋ເສຍ ເຫັນບໍ່ ຕົວນີ້ສະເໝີເຮົາກະເດີນອີກ 30 ຄືເກົ່າເນາະ. ຖ້າວ່າວິນເຮົາຈະກັບມາເດີນ 15 ຫຼຽນເນາະ. ມາ ອໍເດີນີ້ຕາມຊື້ຂຶ້ນໄປ ຕາມຊື້ຂຶ້ນໄປ ມາເບິ່ງນຳກັນທຸກຄົນເນາະ ວ່າມັນຊິສະຫຼັບຂຶ້ນໄປໄດ້ບໍ່. ໂອ້ ແທ່ງນີ້ຈົ່ງໃຊ້ໄວ້ໜ້ອຍໜຶ່ງເນາະ ຕອນທ້າຍເນາະ ມີການຈົ່ງໃຊ້ໄວ້ເນາະ ແຕ່ວ່າມັນລົງມາຍາວຈວດບາດດຽວນີ້ກະມີໂອກາດສະຫຼັບຂຶ້ນໄປໄດ້ຄືແທ່ງນີ້ ແຕ່ວ່າຕົວນີ້ມັນຢູ່ໃນແນວໂນ້ມຂາລົງເດີທຸກຄົນເດີເນາະ. ຖ້າມັນປິດເຕັມນີ້ງາມເດີເນາະ ມັນບໍ່ຈົ່ງໃຊ້ໄວ້ນີ້ງາມເລີຍ ສຳລັບແທ່ງນີ້ເນາະ. ດຽວເຮົາມາເບິ່ງນຳກັນ ດຽວເຮົາມາເບິ່ງນຳກັນວ່າຈະຂຶ້ນໄດ້ບໍ່ ສະຫຼັບຂຶ້ນໄປຂຽວໄດ້ບໍ່ ຂຽວມາແຊກສອງຈັງຫວະໄດ້ບໍ່ ປຶບ ສະເໝີທຸກຄົນເນາະ ສະເໝີອີກແລ້ວ ສະເໝີອີກແລ້ວ. ໂອ້ ຖ້າວ່າບໍ່ສະເໝີນີ້ ເຮົາໄດ້ຕາມເປົ້າແຕ່ດົນແລ້ວເນາະ ແຕ່ວ່າເທຣດໄປເທຣດມາກະສະເໝີແດ່ ວິນແດ່ ພາດແດ່ເນາະ ປະປົນກັນໄປທຸກຄົນເນາະ. ເອົາ ບໍ່ເປັນຫຍັງ ໃຈເຢັນໆ ຢາກເທຣດໃຫ້ມີກຳໄລຕ້ອງໃຈເຢັນໆ. ມາເບິ່ງໃນຊ່ວງທ້າຍເດີທຸກຄົນເດີເນາະ ແທ່ງນີ້ວ່າຈະເປັນຈັ່ງໃດ. ໂອເຄທຸກຄົນ ຖ້າມັນເປັນຂຽວເດີ ຂ້ອຍຈະຂາຍເດີ ຂາຍ. ຖ້າແທ່ງທຽນນີ້ຂຶ້ນມາຂຽວເນາະ ສູງຈັ່ງຊີ້ນີ້ ເຮົາຈະຂາຍລົງມາເດີ ເພາະວ່າມັນຢູ່ໃນແນວໂນ້ມຂາລົງເນາະ. ແນວໂນ້ມຂາລົງ ແລ້ວກໍເນັດວອລຸ່ມກໍຊີ້ຂຶ້ນແດ່ ແຕ່ວ່າເບິ່ງຈາກ MACD ນີ້ຕ່ຳເນາະ ຕ່ຳຢູ່. ໂອເຄ ສວຍງາມ ອໍເດີນີ້ສວຍງາມ. ໂອ້ ງາມໆເລີຍທຸກຄົນ. ຈັ່ງໃດອໍເດີນີ້ ໂອ້ໂຫ ຈັ່ງໃດກະວິນ. ຄັນວ່າດີດຂຶ້ນໄປຂຽວ 1 ວິສຸດທ້າຍນີ້ ເຮົາປິດມີດຕິ້ງເລີຍເນາະ. ຊ່ວງນີ້ບໍ່ຄ່ອຍສະວິງປານໃດເດ້ຊ່ວງນີ້. ສວຍງາມ. ທຸກຄົນເນາະ ກຳໄລ 97 ຫຼຽນເນາະ ອີກໄມ້ໜຶ່ງ ມາ ອີກອໍເດີໜຶ່ງ ຖືວ່າເປັນອໍເດີປິດຈັອບໃນຮອບນີ້ເນາະ. ດຽວມາເບິ່ງນຳກັນວ່າຈະປິດຈັອບໄດ້ຫຼືບໍ່ ຫຼືວ່າຈັ່ງໃດເນາະ. ໂອເຄ ມາປັບເງິນເນາະທຸກຄົນເນາະ. ອໍເດີນີ້ກະ 15 ຄືເກົ່າ. ໂອເຄທຸກຄົນເນາະ ອໍເດີນີ້ເດີ ຕາມຂາຍເດີ. ຂາຍເລີຍ ຖ້າເປັນແທ່ງທຽນຂຽວເນາະ ເຮົາຂາຍລົງມາເລີຍເນາະ ຕາມເນັດວອລຸ່ມໄປ. ມາເບິ່ງນຳກັນທຸກຄົນເນາະ ຖ້າແທ່ງທຽນຂຽວໂຕນີ້ຂຶ້ນມາສູງນີ້ ໝັ້ນໃຈໄດ້ວ່າຈັ່ງໃດມັນກໍຕ້ອງລົງມາແດງເນາະ. ແຕ່ວ່າໂຕນີ້ກໍຂຶ້ນມາກາງໆເນາະ ກາງໆແທ່ງທຽນແດງໂຕນີ້ ກໍບໍ່ເປັນຫຍັງ ຖືວ່າໃນຊ່ວງນີ້ກໍຍັງເປັນຂາລົງຢູ່ເນາະ. ອິນດິເຄເຕີໂຕນີ້ກໍຍັງຂະໜານກັນລົງມາຈັ່ງຊີ້. ມາ ອໍເດີນີ້ຖ້າວິນນີ້ເຮົາໄດ້ຕາມເປົ້າເນາະ 20% ຂອງຕົ້ນທຶນ. ລົງມາຕິລູກ ບໍ່ວ່າຊິສະເໝີອີກແລ້ວນີ້. ໂອເຄ ສຸດຍອດທຸກຄົນເນາະ ກຳໄລຮອບນີ້ 111.75 ເດີເນາະ ກະ 20 ປາຍເປີເຊັນໜ້ອຍໜຶ່ງເນາະ. ຕົ້ນທຶນ 500 ຫຼຽນເນາະ ເຮົາກະຄ່ອຍໆເທຣດ ຄ່ອຍໆປັ່ນຂຶ້ນມາ ມີກຳໄລເນາະ. ພາດສູງສຸດກະໄມ້ໜຶ່ງເນາະ ສະເໝີ ວກະວິນທຸກຄົນເນາະ. ໂອ້ ມີກຳໄລເດີທຸກຄົນເດີເນາະ. ສຳລັບຮອບນີ້ຕາມເປົ້າໄປງາມໆເລີຍ. ສຳລັບກຣາຟຂອງໂຊລານາເນາະ ໂຊລານາກະໄດ້ຢູ່ທຸກຄົນເນາະ ແຕ່ວ່າຕ້ອງໃຈເຢັນເນາະ. ຢາກເທຣດມີກຳໄລນີ້ຕ້ອງໃຈເຢັນເນາະ ຢ່າໃຈຮ້ອນເນາະ ໃນການວິເຄາະກຣາຟ ແລ້ວກະບໍລິຫານເງິນໃຫ້ດີໆເນາະທຸກຄົນເນາະ. ເປັນຈັ່ງໃດ ມີກຳໄລບໍ່ທຸກຄົນເນາະ? ມີໃຜບວກຢູ່ບໍ່ຮອບນີ້ ຫຼືວ່າຈັ່ງໃດ? ເຂົ້າມາເທຣດ ມາເບິ່ງຂ້ອຍເທຣດເປັນກໍລະນີສຶກສາກໍໄດ້ເນາະ. ຄືເວົ້າເດີທຸກຄົນເດີ ເທັກນິກງ່າຍໆເນາະ ເທັກນິກງ່າຍໆເນາະ. ຂໍພຽງແຕ່ເຮົາມີວິໄນໃນການເດີນເງິນເນາະ ເຮັດຕາມແຜນ ຕາມເປົ້າໝາຍຂອງເຮົາໃຫ້ມັນຊັດເຈນເນາະ ມັນກໍງ່າຍໆເນາະ. ຖ້າວ່າຊົງໄຊເວ ອອກສວນສີແທ່ງທຽນແນ່ນອນນະ ຊົງໄຊເວທຸກຄົນເນາະ. ມັນບໍ່ອອກສວນສີ ມັນກໍອອກຕາມສີສອງແນວນີ້ແຫຼະເນາະ. ມີແຕ່ສອງແນວນີ້ແຫຼະເນາະ ບໍ່ສວນສີກໍຕາມສີແນ່ນອນທຸກຄົນເນາະ. ສຳລັບການເທຣດແທ່ງທຽນແບບນີ້ເນາະ ຕາມເຟຣມໄລຍະສັ້ນແບບນີ້ເດີເນາະ. ໂອເຄທຸກຄົນເນາະ ສຳລັບຮອບນີ້ຖືວ່າປະມານນີ້ເນາະ. ຂ້ອຍເອງກໍມີກຳໄລມາເນາະ ກໍແນ່ນອນໃຫ້ທຸກຄົນຕັ້ງໃຈສຶກສາເນາະ ບໍ່ວ່າຈະເທັກນິກໃດ ຂໍພຽງແຕ່ເຮົານຳໃຊ້ເປັນ ເຮົາຖະໜັດເນາະ. ຕົ້ນທຶນ 1.5 ກຳໄລ 8.37 ໂອ້ ສຸດຍອດຫຼາຍທຸກຄົນເນາະ ສຸດຍອດ ສຸດຍອດ ສຸດຍອດ. ກຳໄລຫຼາຍເທົ່າເລີຍເນາະ ເຫັນບໍ່? ກຳໄລຫຼາຍເທົ່າເລີຍນະ ແຕ່ວ່າຂ້ອຍເອງເກັບພຽງແຕ່ 10 20 ເປີເຊັນເທົ່ານັ້ນເນາະ. ໂອເຄທຸກຄົນເນາະ ສຳລັບມື້ນີ້ເນາະ ກໍຂອບໃຈທຸກຄົນທີ່ເຂົ້າມາຮ່ວມເດີເນາະ ຕັ້ງໃຈສຶກສາ ວ່າຈະເປັນມືເກົ່າມືໃໝ່ເນາະ ມີຕົວໃດຢາກປຶກສາກໍປຶກສາໄດ້ທຸກຄົນເນາະ ທັກແຊັດມາຖາມມາປຶກສາກໍໄດ້ເນາະ. ໂອເຄ ເອົາ ໄວ້ເຈີກັນໃໝ່ມື້ອື່ນທຸກຄົນເນາະ. ສຳລັບມື້ນີ້ຂໍໂຕກ່ອນເດີ. ໂອເຄ ບາຍບາຍ ຂອບໃຈທຸກຄົນທີ່ເຂົ້າມາຮ່ວມເດີ. ໂອເຄ ຝັນດີມື້ນີ້ທຸກຄົນເນາະ ເທຣດມີກຳໄລແລ້ວເຮົາ.